ຊອກຫາ ເກືອບຕາຍເນາະ ຮ້ານຂາຍຢານີ້ເນາະ. ສາຍເດີມເນາະ ພໍ່ຂ້ອຍ ພໍ່ຢູ່ ສາຍເດີມແລ້ວບັດນີ້ ລົດປະຈຳຕອນນີ້ ມັນຕົກຢູ່ ສາຍເດີມມັນແພງແລ້ວ. ໂອ້ ລົດແກ່ດິນອັນນີ້ ເອົາລົດເຂົາມາໃສ່ ລົດແກ່ດິນຈົນຫົວເງີຍເນາະ. ຕິດຈັກ ຕິດອັນນັ້ນໄປ ໄປເຈີດີ. ໂອ້ ມັນກໍໄປບໍ່ໄດ້ແລ້ວນີ້ ຈັບຕາຍ. ລົດໃສ່ ຄຳວ່າສາຍເດີມກັບອັນນ່າ ມັນຊິຕ່າງກັນ ຕ່າງກັນຫຼາຍ. ເປັນຈັ່ງໃດຄືວ່າ ແຕ່ວ່າຄົນຊຳເໜືອຈະຮູ້ ຄົນຊຳເໜືອນະ ສະຫຼຸບໃສ່ປະມານນີ້ ເວົ້າແດ່ ແລ້ວ ເມົາຕິ. ລົດໄປຕາຍຢູ່ຫັ້ນຫວາ. ສົງໄສເມົາເລີຍ. ມັນພັດດຳຢູ່ແຍ່ ກໍລະ 3-4 ແສນ. ນີ້ ປ່ອຍ ມັນປ່ອຍທາງນັ້ນກ່ອນ ອັນນີ້ລາຄາມັນເຕັມໜຽວ ປ່ອຍທາງເຕັມກ່ອນ. ລະ 350,000 ມັນຊິລ້ຽວໄດ້ຢູ່ ແຕ່ວ່າມື້ເຮັດລະຊື້ ໄດ້ ໃຫ້ເຈົ້າເບິ່ງມັນລາຄາມັນເຕັມ ໜຽວ ເສັດ ໂຄ້ງ ໂຄ້ງ ອໍ ໂທ້ ລົດໃຫຍ່ໂຄ້ງໄດ້ເສັດ. ວ່າຊິຊື້ ແຕ່ວ່າ ບິດໜ້ອຍດຽວ ຊື້ບໍ່ໄດ້ ບໍ່ກ້າຂີ່. ເຂົາຈະບິດໜ້ອຍດຽວ ບິດຢູ່ບໍ່ລະ. ໄປດ່ານ ໃຫ້ແຕ່ເກມຊື້ນ້ຳ ມາມັນຍາກ ຕຳຫຼວດເສຍຕະຫຼອດ. ເຄີຍໃຊ້ ຕຳຫຼວດຂີ່ໃຫ້ປະ. ອ້າວ ເຮົາໄປບັດນີ້ນະ ເສຍຕະຫຼອດ. ມັນຍາກ ລະແສນສອງແສນ ບ້າປະ. ແມ່ນແຫຼະ. ຕຳຫຼວດ ໂອ້ຍ ລົດແກ່ດິນ ຕຳຫຼືມັນຕາຍຫວາ? ຢ້ານລົດຕາຍ ລົດເພນັ້ນນະ. ລົດເພ ບໍ່ມາໄລ່ມາບອກ ລົດເພຕາຍຈັ່ງໃດຄືວ່າໄປຊື້. ເຂົາແກ່ ລາວກໍຮູ້ເນາະ. ເຮົາກໍບີບແກ່ຄິດໆ ແທ້ຈິງນີ້ລາວໂຄ້ງໄປພຸ້ນ ແລ້ວມັນໂຄ້ງບໍ່ໄດ້ ມັນໄປ ໂຄ້ງບໍ່ໄດ້ ໂຄ້ງບໍ່ໄດ້ ມາລອກ ໂຄ້ງບໍ່ໄດ້ ໃຜໄດ້ ບໍ່ຕຳຫາງເຂົາ ໃຜໄດ້ບໍ່ໄປຕຳຫັ້ນເນາະ. ບໍ່ ເຂົາກໍຊິເບກຫັ້ນເດ້. ໂອ້ ລົດແກ່ດິນຂັບຊື່ໆ. ເກືອບຕາຍເນາະ ຮ້ານຂາຍຢານີ້ເນາະ. ຜົມບໍ່ໄດ້ ຜົມມັກບໍ່ເວີ ດີແຕ່ມັນບໍ່ເຂົ້າຮ້ານຂາຍຢາ. ລົດໄຖ ລົດເຮົາ ລົດ ລົດອອກໄປ ລົດໄປ ໂອ້ ມັນອອກຊອຍລະບໍ່. ຖືວ່າປອດໄພໄປ ຂ້າມຊອຍບໍ່ໄດ້. ໂບຮານລົດນະ ເດືອດຮ້ອນໄປຕາມໆກັນເລີຍ. ເວລາ